ໄປຮຽນຫັ້ນແບບມີເສຍລ້ຽງບໍ່ ແບບມີຄົນລ້ຽງບໍ່ ຈັ່ງຊີ້ນະ ມີເສຍລ້ຽງບໍ່ ມີຄົນລ້ຽງບໍ່ ຫຼືວ່າແບບ ອັນທີ່ແບບວ່າເຂົາເຈົ້າບໍ່ຄິດວ່າເຂົາຊິຫາເງິນເອງໄດ້ຈັ່ງຊີ້ນະ. ບໍ່ວ່າແຕ່ຄົນໄທຄິດ ບາງຄົນຄິດໄດ້ ບໍ່ແມ່ນແຕ່ຊ່ຳວັນເທົ່ານັ້ນເດີ ປະເທດລາວຊ່ຳວັນກໍມີຄືກັນ. ແມ່ນໆ ບາງຄົນເຂົາເຈົ້າກໍຄິດຢ່າງຊັ້ນວ່າ ປ້າດ ໄປຮຽນພຸ້ນນະ ໂອ້ຍ ມັນມີເສຍລ້ຽງ ຜູ້ບ່າວລ້ຽງ ໂອ້ຍ ເສຍລ້ຽງ ຜູ້ບ່າວລ້ຽງ ຫຼິ້ນຜົວເຂົາເຈົ້າຈັ່ງຊີ້ໄດ໋ ຢູ່ລາວ ເປັນເມຍນ້ອຍເຂົາເຈົ້າ. ແມ່ນ ມັນມີຫຼາຍຢ່າງທຸກຄົນ ອັນນີ້ຄືບໍ່ໄດ້ເວົ້າວ່າໃຫ້ເກີດດຣາມາ ຄືມັນຄືເລື່ອງຈິງຂອງ ສະຫວັດດີຄ່ະ. ສະບາຍດີທຸກຄົນ ສະບາຍດີກັນຕອນແລງເດີ. ມື້ນີ້ຊິມາເຮັດ ຊິມາທຸກຄົນ ມາທອດກ້ວຍ ແລ້ວກະພໍດີມີໝາກຟັກ ເອີ້ນວ່າຟັກກໍ ຟັກທອງ ສະຫຼະອຶ ອຶ ອຶທີ່ໄມ່ໄດ້ແປວ່າແບບອຶໃນຫ້ອງນ້ຳ. ມາເຮັດຫໍ່ທຸກຄົນເນາະ ພໍດີຍັງເຫຼືອຢູ່ໜ້ອຍໜຶ່ງ ເອົາມາໜຶ້ງຕອນນັ້ນ ເຮົາຊື້ມາ 2 ໂລກ່ອນເນາະ. ເອີ ຊື້ມາ 2 ໂລ ແມ່ ນ້ຳມັນກໍຈະພໍ ທອດບໍ່ພໍ ບໍ່ພໍທີ່ນ້ອຍດຽວນີ້ ເງິນລູກເຫຼືອ ຊັ້ນມາແມ່ຊິແວ່ຊື້ມື້ຄ່ຳ ເງິນແມ່ນີ້ຊິບໍ່ພໍ ເງິນເດືອນຄ່ະ ເອົາມາແສນໜຶ່ງກໍພໍແລ້ວ ໃຫ້ເປັນຕັງຊະ. ເງິນຫຼາຍພັນຄ່ະ. ເຈັບທ້ອງອະ ເໝັນ ເປັນຫຍັງ ໃຫ້ຊິມາທອດ ຊິມາທອດແປ້ງ ທອດໄຂ່ກ້ວຍເລີຍ ຊິແຊບ. ໂຕເຄີຍກິນບໍ່? ເຄີຍທອດບໍ່? ທອດຫຍັງ? ທອດກ້ວຍ. ກ້ວຍຫຍັງໄດ້ທອດ? ເອົາບໍ່? ເຄີຍກິນຢູ່. ເຈົ້າກໍເຄີຍທອດໃຫ້ເຮົາກິນຢູ່ ແມ່ນບໍ່? ໄມ່ ມາໄອ້ມຸດຫວາ? ມັນກິນມາລະມັນ ອົບປີ້ງມາ ຄືບໍ່ທອດຫຼາຍ ຫ້າຫົກໜ່ວຍພໍລະ ວ່າໄດ້ຫຼາຍຢູ່ໃດ໋. ລີລາວະດີ ອ້າຍເວົ້າຈາກໃຈ ຖູມື. ຮະ? ເອົາ ບໍ່ເຄີຍເຮັດຕອນວັນຖູມືຫວາ? ຖູມືມັນຊິອັນກິນນະ ມີແຕ່ເປັນຕາແຊບ ຕາແຊບເນາະ. ແຕ່ມັນຕ້ອງເປັນຊີ້ນມັນດອກຫວາ ແຕ່ເຂົ້າດີເດ້ ມັກຢູ່ ມັນເຂົ້າດີ. ມີຄົມດີ. ອໍ ອັນນີ້ເປັນທອດຈັ່ງຊີ້ບໍ່? ແມ່ນ ບໍ່ເຮັດຕອນໃຫຍ່. ໂອເຄ ຕອນນ້ອຍ. ເອີຍ ມີນານີ້ເຮັດພວກອັນນີ້ ຂອງຫວານແຊບ ພວກທອດ ພວກນີ້ຊີ້ນະ ເຊົ່າການໂຮງແຮມເດ້. ຮຽນຈົບອາຫານແລະການໂຮງແຮມບໍ່ໄດ້ທຸກຄົນ. ຖາມວ່າຮຽນຈົບມາແລ້ວໄດ້ຫຍັງ? ໄດ້ກິນ ໄດ້ຜົວ ໄດ້ຜົວ. ຮຽນຈົບມາແລ້ວຍັງໄດ້ຜົວ. ໂອ້ ໄປຊື້ຢູ່ຕະຫຼາດມັນ 35,000 ໃດ໋. ແມ່ນບໍ່? ອັນນີ້ຫັ້ນນະ 35,000 ໂອ້ຍ ບອກກັບສັນໜ່ອຍ ກ້ວຍສຸກໂພດແລ້ວ ຄວາມຈິງຕ້ອງເອົາແບບກ້ວຍກຳລັງເຫີມຫັ້ນນະ ຊ່ຳມື້ວານນີ້ ພໍດີ ກ້ວຍຢາກສຸກໂພດ. ອອໂຕ້ມື້ນີ້ນະ ໂອ້ຍ ກິນໜໍ່ ຄຳຈູບ ອັນແກງໜໍ່ ຈູບມັນໝາກບວບໃຫ້ມັນ ເຜັດລະບໍ່ເນາະ ໄປເອົານ້ຳເຢັນໃຫ້ກິນ ນ້ຳແຂງໃຫ້ກິນ ເອົາກະດິໂດໃຫ້ກິນ ໄປເຈີຄວາມເຢັນຕອນແລກກໍ ໂອ້ຍ ວ່າໂອເຄເນາະ ແຮງເຜັດກ່ອນເກົ່າ. ເອີ ກໍແມ່ນເລີຍ ກິນເຜັດແລ້ວໄປກິນເຢັນແຮງເຜັດກ່ອນ. ແບບມື້ນີ້ໂຄດມ່ວນເລີຍ ວຸ່ນວາຍຂະໜາດເລີຍນະ. ຢາກນອນແຮງ ມື້ນີ້ນອນຕອນຈັກໂມງວະ? ເອີ ນອນໄດ້ບໍ່ໜຶ່ງວ່າ ນ້ອງຕຸກອີ່ແມ່ກໍມາ. ເອີ ບໍ່ ໄປສົ່ງໄທເກີມາຮອດເຮືອນ 9 ໂມງປາຍ ນອນໜຶ່ງແລ້ວກໍຢາກຫຼັບແຮງ ກໍເລີຍວ່າບໍ່ໄດ້ນອນສວຍຫຼາຍມື້ລະ ຕັ້ງແຕ່ຕອນເຮັດ ຕັ້ງແຕ່ເຮັດໂຕະເຮັດຕັ່ງມາທຸກຄົນ ບໍ່ໄດ້ນອນສວຍເລີຍ ແບບບໍ່ໄດ້ນອນເຕັມອີ່ມເລີຍ ແຕ່ເຮັດໂຕະເຮັດຕັ່ງມາ. ພໍຢູ່ ທອດກ້ວຍຄືທອດນ້ອຍແທ້? ຫຼາຍເດ້ ເບິ່ງ ຫ້າຫົກໜ່ວຍ ທອດເຫຼືອມັນບໍ່ແຊບ. ວ່າ ເຫຼືອມັນບໍ່ ແຊບ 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 ແຊບອະ. ໂອ້ຍ ຫາເອີຍ ເຮົາຊິປາດອັນນັ້ນໃສ່ບໍ່ໄດ້ນະ. ແຊບຄືເກົ່າຫັ້ນລະ. ແມ່ນຫວາ? Yes. ຕໍ່ໃຫ້ເປັນປ່ຽງ. ແມ່ນ ກ້ວຍນີ້ບໍ່ໄດ້ຊື້ເດີທຸກຄົນ ຊື້ແຕ່ໝາກ ໝາກກ້ວຍ ໝາກກ້ວຍຢູ່ສວນຫັ້ນ. ກ້ວຍສວນຢາງ ແຕ່ແຊບ ແຕ່ແຊບເລີຍທຸກຄົນ. ໝາກກ້ວຍເປັນຫຼາຍໆເຄືອ ແຕ່ວ່າຍັງ ມັນສຸກບໍ່ທັນກັນ. ຜົມສັກເອົາມາຕະຫຼອດ ເອົາມາມັດແຂນໄວ້ນີ້. ຖ້າໄດ້ຜູ້ບ່າວດີໆ ຊິລຳແກ້ບົນຖວາຍ. ໃຫຍ່ໂພດເນາະ. ຄັນໄດ້ຜູ້ບ່າວດີໆ ຊິລຳແກ້ບົນຖວາຍ. ກູໄມ່ເອົາແລ້ວ ພໍ່ແມ່ວ່າ. ຢ່າໃຫ້ໄດ້ໃສ່ສິ້ນ ຢ່າໃຫ້ໄດ້ໃສ່ສິ້ນໃດ. ໃສ່ໂສ້ງອີ່ແມ່ກໍນີ້ ແມ່ນຫວາ? ແລ້ວກໍເສື້ອໄອ້ນີ້ ເສື້ອໄອ້ນີ້ ເອີ ເສື້ອໄອ້ນີ້ຕັ້ງແຕ່ຕອນເຮົາ ທຳໄມເປັນເດັກນ້ອຍຫວາ? ຢູ່ຫ້ອງ ມ.5 ຄິດເບິ່ງວ່າຢູ່ຫ້ອງ ມ.5 ຕອນນີ້ ປີ 3 ປີແລ້ວ 4-5 ປີແລ້ວເສື້ອໂຕນີ້. ໃຫຍ່ບໍ່? ບໍ່ໃຫຍ່ເນາະ. ບໍ່ຮູ້ແລ້ວ ບໍ່ໄດ້ເຄີຍເຫັນຖອດມາ. ໂຕນີ້ໜາໂພດ ໜາຫຼາຍດຽວມັນຊິບໍ່ສຸກ. Always ready. ໂອ້ຍ ຫາຍໃຈບໍ່ອີ່ມ ເປັນຫອບເອົາ ຊິໄດ້ຫອບ ນີ້ ນ້ອຍໂພດອັນນີ້. ມັກທອດອະ ແຕ່ບໍ່ຄ່ອຍມັກກິນໃດ ທອດກ້ວຍນີ້ນະ ມັກກິນແຕ່ທອດມັນດ້າງບໍ ທຸກຄົນເຫັນເນາະ ມັນດ້າງບໍ ທອດອັນນີ້ບໍ ຊີ້ນະ ນີ້ນະມັກ ແຕ່ວ່າທອດ ຊຸບແປ້ງຫວາ? ເອີ ຊຸບແປ້ງ. ເຮົາມັກມັນດ້າງສີເຫຼືອງຫັ້ນນະ. ມັນອັນນັ້ນຕິ ອັນນັ້ນນະ ມັນຍີ່ປຸ່ນອັນນັ້ນນະ. ຫວາ? ເອີ ມັນດ້າງຍີ່ປຸ່ນ ເຂົາວ່າສີເຫຼືອງ. ເຮົາມັກຕົວນັ້ນ. ສີເຫຼືອງສີນັ້ນມັນຍີ່ປຸ່ນ ມັນເອີ້ນມັນດ້າງຍີ່ປຸ່ນ. ບໍ່ໄດ້ທອດກິນດົນແລ້ວໄດ໋ນີ້ ຕັ້ງແຕ່ຕອນນັ້ນພຸ້ນ. ເອີ ໂອ້ ສອນໃຫ້ຕິ ໂອ້ ສອນນີ້ພໍດີເລີຍ. ຮ້ອນເນາະ. ຮ້ອນເດີ ຮ້ອນວ່າ ຮ້ອນເອົາຂະໜາດທຸກຄົນເອີຍ ເປັນວ່າຊິເຂົ້າໜ້າໜາວແລ້ວວ່າຊັ້ນ ແຕ່ວ່າຮ້ອນ ຮ້ອນແຮງ. ແຕ່ວ່າຕອນແລງ ຕອນເຊົ້າຫັ້ນ ແມ່ນ ຕອນເຊົ້າມັນເຢັນ. ລຸກໄປກຣີດຢາງຫັ້ນນະ ຈົນສັ່ນເລີຍ ນຸ່ງເຄື່ອງຍາວຂະໜາດ ໂສ້ງຍາວ ໂສ້ງຍາວໄປນອນ. ແຕ່ເຮົາມັກບັນຍາກາດຕອນເຊົ້າຂະໜາດເລີຍ ໂຄດແບບຢູ່ແບບສະບາຍອະນະ. ພໍດີ ເຮົາຢາກໃຫ້ອາກາດເປັນແບບນີ້ຕະຫຼອດ. ພໍດີຫົ່ມຜ້າ ພໍດີແບບນອນກໍຫົ່ມຜ້າທຳມະດາ ແບບໃສ່ເສື້ອແຂນຍາວ ຫຼືກໍແບບໂອເຄ ແບບໃສ່ເສື້ອເດີກໍໄດ້ນະ. ເປີດພັດລົມຫົ່ມຜ້າແມ່ນບໍ່? ຕັ້ງແມ່ນແນວ ມັນຕ່າງກັບໄອ້ໂຕ້ຍໄປສົ່ງ ອັນຄົນເອົາໄປສົ່ງຕັ້ງແຕ່ເຊົ້າ ໄປແຕ່ 4 ໂມງພຸ້ນນະ. ຕີ 4 ພຸ້ນນະ. ໄປແຕ່ຕີ 4 ເອື້ອຍ ລຸກມານຳຕົ້ນຕານ ມາເອົາເງິນໃຫ້ໄປໜ້ອຍໜຶ່ງ. ເອົາໄວ້ບາງເທື່ອໄປຍ່າງຕຳໂປະປາແດກ ເຂົາຈະໄດ້ມີເງິນຈ່າຍ. ຍ່າງຕຳໂປະປາແດກເຂົາຈະເຫ່ຍ. ເອົາໄປຕອນນີ້ຫ້າກະເອົາຍົກເນຍ ເອົາແລ້ວກໍໄປເລາະຊື້ເຄື່ອງຊື້ຂອງຄົນ ຕອນນີ້ຮອດຫ້າກະຍັງບໍ່ໄດ້ເຄິ່ງທາງເທື່ອ. ມາຍັງບໍ່ໄດ້ກັບມາຫວາ? ກັບແລ້ວ ແຕ່ວ່າຍັງມາຍັງບໍ່ເຄິ່ງທາງ. ຮອດຢູ່ໜ້າສອນຊັ້ນ ກໍຊິແວ່ບອກແວ່ຊື້. ເອີ ຄຳອືດທອດແຊບ ແມ່ນຊື້ມາທອດອີກເນາະ. ເອີ ມັກທອດ. ແມ່ນຫວາ ແຊບບໍ່? ຫອມບໍ່? ຫອມແຊບດີ. ເອີ ດຽວມື້ໜ້າຊື້ມາ ມັກເອົາໝາກອຶແດ່ຈັກເຄິ່ງໂລບໍ່? ເຫັນເຂົາເຮັດອັນນັ້ນເນາະ ເຫັນເຂົາເຮັດອັນ ເອີຍ ເອົາໝາກອຶຈັກໂລໜຶ່ງ ຫຼືວ່າເຄິ່ງໂລ. ເອີ ເອົາໝາກອຶຈັກໂລໜຶ່ງ ແລ້ວກໍໝາກມັນເນາະ. ເອົາມາທອດ. ເອົາທີລະເລັກທີລະນ້ອຍ ແບບຫຼາຍໆຢ່າງປະສົມກັນ. ເຮັດໜ້າຫຼາຍ ດຽວມັນຊິບໍ່ສຸກ. ຕົ້ມຜັກປຽກ ໝາເຂົ້າຫຼາຍ. ກະແຊຕີນໄວ້ມາໃຫ້ໜຶ່ງມື້ອື່ນ. ຢູ່ ເຂົ້າເຢັນກໍຍັງ ໂອ້ ພໍແລ້ວບໍ່ ຄືຫຼາຍ ພໍແລ້ວເນາະ. ທອດເບິດໂລດ ຄັນໄດ້ປອກລະ ມັນໄດ້ປອກກໍໄດ້ທອດເບິດເລີຍ. ເອີນາ ກິນຫຼາຍຢູ່ດອກ. ຫຼາຍກໍເບິ່ງນີ້ແມ່ນີ້ ຮອດ 50 ຊີ້ນ. ຄັນເຫຼືອເດ້ ເຫຼືອເດ້. ເອົາໄວ້ໜຶ້ງຊະ ຮອດເຂົ້າມື້ອື່ນ. ເອີ ຮອດເຂົ້າມື້ອື່ນໜຶ້ງຈະໄດ້ວະ. ເອົາໃສ່ລູກມາດິ. ເວົ້າໄປເລື້ອຍ ມັນບໍ່ແມ່ນໝາກເຜືອກ ກໍໜຶ້ງຊະຮອດເຂົ້າ. ອັນນີ້ກໍໜຶ້ງໄດ້ນະ ບໍ່ກ້າເອົາໄວ້ເຮັດນ້ຳຫວານຊື່. ເຮົາມັກໜຶ້ງໝາກກ້ວຍ ແບບໝາກກ້ວຍສຸກໆ ແລ້ວໄປໜຶ້ງນະ ແລ້ວກໍເອົາໄປແຊ່ເຢັນໄວ້. ເອີ ມັກກິນຕອນມັນເຢັນ ແບບມັນແຂງໆ ຫັ້ນນະ. ແລ້ວມັນກໍບໍ່ແຂງ ມັກແບບ ກໍແຂງຢູ່ ແຕ່ວ່າ ແໜ້ນເລີຍມັກນະ. ແຕ່ວ່າເຮົາມັກແບບເນື້ອມັນຫວານ. ມັກເນື້ອມັນແໜ້ນໆ ແບບຕອນທີ່ແບບໜຶ້ງແລ້ວປະໃຫ້ມັນເຢັນຫັ້ນນະ. ພໍຫຼາຍກວ່ານີ້ ເຮົາມັກກິນນຸ້ມໆ. ໂອ້ ນ້ຳມັນເນາະ ຊ່ວຍແມ່ມາ. ບໍ່ເປັນຫຍັງ ດຽວກຽມອັນນີ້ຖ້າ ເຂົ້າ. ອີ່ແມ່ມັກກິນທອດ. ອີ່ພໍ່ມັກອັນທອດ. ຂ້າງໃສ່ໝໍ້ກໍໄດ້. ອີ່ພໍ່ມັກທອດ ອັນທອດ ຄວາມສັກມັກທອດກ້ວຍແຮງ. ຊອບບໍ່? ບາງເທື່ອເອົາກ້ວຍມາມື້ໃດທີ່ແບບເມື່ອຍແຮງເລີຍກໍບໍ່ໄດ້ທອດ. ພໍ່ເຮັດຂາຍໄດ້ເລີຍນີ້. ເຮັດບໍ່ເປັນ. ເອົາເຮັດບໍ່ເປັນ. ຫອມ ຊິເບິ່ງ. ກິນບໍ່ໄດ້ນະ ອັນນີ້ນະ ກິນດິບບໍ່ເປັນ. ທ້ອງໂຕ ໂຕ ໂຕ. ແຕ່ຖ້າແມ່ຄຸນມາຈັ່ງຊິທອດ ທຸກຄົນເນາະ ດຽວຊິ ແມ່ນ ຖ້າແມ່ມາພຸ້ນ. ອີແມ່ກໍມາຕອນນີ້ຈັກໂມງລະ? ບ່າຍ 2. ໂອ້ 4 ໂມງແລ້ວ ຊິມາບ່າຍ 2 ແລ້ວນີ້ 3 ໂມງ 44 4 ໂມງຫຍັງ ພໍດີເກີດລົງຮຽນ. ອີແມ່ໄປຮັບນ້ອງລະຕິ? ບໍ່ຮັບຕິ ໃຫ້ກູກິກຮັບມາ. ລົດຫຼາຍ ແມ່ລາວບໍ່ຢາກລົງໄປ. ກິກຫາກໍໄປຮຽນຕອນ 2 ໂມງ. ໄປຫາລາວ ຫາກັນ ເອົາຄືສະຫຼຸດດີແມ່. ບໍ່ ວ່າຜູ້ອື່ນບໍ່? ມາ ໄປ ດຽວໄປກຽມໃຫ້ທຸກຄົນ ໜຶ້ງເຂົ້າກັນເນາະ ໜຶ້ງບໍ່? ໜຶ້ງເຂົ້າເລີຍ ເນາະ ໜຶ້ງເລີຍຊິດີກວ່າ ເຂົ້າເຮົາພັດຫຼາຍໆ. ບໍ່ຮູ້ວ່າຊິເຮັດຫຍັງກິນລະມາເຂົ້າໄວ້ຫຼາຍ. ສະບາຍໄປຮອບໜຶ່ງແລ້ວເນາະ. ພໍດີນັ່ງຢູ່ລະທຸກຄົນເນາະ ກໍເລີຍວ່າຄຶດຄຳຖາມ ຊິມາຖາມນ້ອງຕຸກໜ້ອຍໜຶ່ງ ປະມານ 40 ປາຍຂໍ້ນີ້ແຫຼະ. ແຍກ EP ໄໝ? ເຮົາແຍກ EP ໄໝ? ອີກ EP ໜຶ່ງ. ໜ້ອຍໜຶ່ງ ຂໍປະມານສີ່ຫ້າຄຳຖາມນີ້ແຫຼະ ເພາະວ່າກໍເຫັນຢູ່ຄອມເມັນຕັ້ງແຕ່ຕອນນ້ອງຕຸກໄປຮຽນ ແຕ່ທຳອີປີທຳອິດ. ມັກເບິ່ງແບບຄອມເມັນຄົນຈັ່ງຊັ້ນຈັ່ງຊີ້. ອໍ ໂສດເນາະ. ຕຸກມີແຟນແລ້ວບໍ່? ໂສດ. ຈີບເລີຍນະ ຄ່າດອງແພງດຽວນີ້ ດຽວນີ້ທອງຂຶ້ນ ຄ່າດອງແພງ. ແມ່ນ. ດຽວຖ້າຖາມພວກອັນນັ້ນກ່ອນວ່າ ຮູ້ສຶກຢ່າງທີ່ແບບຮຽນແບບຮອດປີທີ 3 ແລ້ວ ແບບໃກ້ຈະອັນໄດ້ຮັບອັນນັ້ນລະ ຮັບໃບປະລິນຍາລະ. ຄວາມຮູ້ສຶກຫວາ? ແມ່ນ ຮູ້ສຶກຈັ່ງໃດ? ງາມຂຶ້ນກວ່າເກົ່າ ເອີຍ ບໍ່ແມ່ນ ຢອກໆ ເຈົ້າຄຳຖາມເນາະ. ໂອ້ ພົບລົງແລ້ວຄືພີ່ຢາວາຍເລີຍແຫຼະ. ຖາມວ່າຮູ້ສຶກຈັ່ງໃດ ກະຮູ້ສຶກວ່າ ຮຽນຮອດປີ 3 ແລ້ວແມ່ນບໍ່? ແມ່ນ. ຖາມ ຄືອັນດັບແລກເລີຍຄືມັນຍາກ. ຍາກແມ່ນບໍ່? ຍາກເພາະວ່າ ເພາະບໍ່ມີພາສາໄທເລີຍ. ແມ່ນ ມີພາສາລາວເລີຍຕິ? ບໍ່ມີພາສາໄທ ພາສາອັງກິດເລີຍ. ໂອ້ ແມ່ນບໍ່? ຮຽນຄືປີ 3 ຄືຊິເປັນພາສາອັງກິດເລີຍ. ອ່າຮະ ຄືແບບ ຮຽນກ່ຽວກັບແບບອັນນັ້ນຢູ່ແລ້ວເນາະ ສາຍພາສາ. ແມ່ນ ສາຍພາສາ ມັນຍາກ ເພາະວ່າຄືມັນເປັນວິຊາແບບການແບບທາງການຫັ້ນນະ. ຄັນແບບວ່າ ເຮົາລົມກັນທຸກມື້ນີ້ ພາສາອັງກິດ ອັນນີ້ເຮົາກໍແບບ What you doing? Do you have lunch? ອັນນີ້ມັນໄດ້ ແຕ່ວ່າພໍແບບ ຄືພາສາໄທແມ່ນບໍ່? ຄືຄ້າຍໆພາສາໄທ ຖ້າເຮົາໄປຮຽນແບບທາງການຫັ້ນນະ ເພາະເຮົາຮຽນໃນຕຳລາມັນເປັນທາງການເດ້. ແມ່ນເນາະ ແມ່ນ. ຂະໜາດພາສາໄທເຮົາຍັງວ່າຍາກແລ້ວ ໄປເຈີພາສາອັງກິດແຮ່ງແບບມຶນຕຶບຫັ້ນແຫຼະ. ພາສາອັງກິດກໍຍາກ ແຕ່ວ່າຖາມວ່າຮຽນນີ້ມັນກໍໄດ້ປະສົບການໂຄດຫຼາຍເລີຍ ມັນປ່ຽນຊີວິດເຮົາຫັ້ນນະ. ແມ່ນ. ທັງຄວາມຮູ້ ໜ້າທີ່ທີ່ແບບວ່າເຮົາມີຄວາມຮັບຜິດຊອບ ແລ້ວກໍອີກຢ່າງຄືເຮົາມີແນວທາງໃນການຫາເງິນ. ແມ່ນໆ. ການທີ່ຮຽນຢູ່ໄທນີ້ ອັນດັບແລກເລີຍທີ່ເຮັດໃຫ້ພູມໃຈຄື ມັນເຮັດໃຫ້ເຮົາ ມັນປ່ຽນຊີວິດເຮົາໄປໄດ້ແບບຫຼາຍ ແລະເຮັດໃຫ້ເຮົາແບບຮູ້ຈັກການເອົາຕົວລອດ ແລ້ວກະອີກຢ່າງກະແບບໄດ້ຊ່ວຍຄອບຄົວແດ່ ແລ້ວອີກຢ່າງກະຮູ້ແນວທາງການຫາເງິນໃນການໃຊ້ຊີວິດຢູ່ໄທ ໃນການຮຽນຕໍ່ຊີ້ນະ. ຢ່າງໜ້ອຍມັນກະມີຄວາມຮູ້ທີ່ແບບໃນການໃຊ້ຊີວິດແຕ່ລະເທື່ອນະ. ຈົນຮອດປີ 3 ນີ້ກະຖືວ່າດີ. ໂອເຄ. ດີທີ່ບໍ່ເປັນຫຍັງ. ດີທີ່ໄມ່ຕາຍ. ດີທີ່ໄມ່ເປັນໄລ ແຕ່ວ່າລວມໆແລ້ວຄືດີ ເພາະວ່າ ຄືດ້ວຍຄວາມທີ່ວ່າລະບົບການຮຽນຢູ່ໄທ ຄືເຂົາເຈົ້າແບບ ເຄັ່ງຄັດແມ່ນບໍ່? ຄືມັນກໍບໍ່ໄດ້ເຄັ່ງຄັດໃດ ແຕ່ວ່າຄືບໍ່ວ່າເຮົາຊິຮຽນຢູ່ໃສ ຖ້າແບບບໍ່ຕັ້ງໃຈຮຽນ ມັນກໍບໍ່ຈົບຢູ່ແລ້ວ. ແມ່ນໆ ອັນນີ້ ຄືເຮົາຊິຮຽນຢູ່ມະຫາໄລແບບ ໂອ້ ແບບຫຼູດັງ ລາຄາແພງ ຄັນວ່າສຸດທ້າຍແລ້ວບໍ່ຕັ້ງໃຈຮຽນນະ ມັນສຸດທ້າຍແລ້ວກໍແບບ ມັນກໍບໍ່ຈົບຄືເກົ່າ. ແຕ່ວ່າໃນສິ່ງທີ່ແບບເຮັດໃຫ້ເຮົາຕັ້ງໃຈຮຽນ ຍ້ອນວ່າເຮົາຫາເງິນສົ່ງຕົວເອງ. ມັນເລີຍ ເຮົາເລີຍແບບ ເຮົາເລີຍມີຄວາມພະຍາຍາມຫຼາຍ ແລ້ວກໍແບບວ່າ ຄືແບບວ່າເຮົາສົ່ງຕົວເອງຮຽນ ແລ້ວເຮົາເຮັດໃຫ້ເຮົາຮູ້ສຶກວ່າບໍ່ໄດ້ ແບບເຮົາເສຍເງິນແລ້ວຊີ້ນະ. ແມ່ນ. ເພາະວ່າເຮົາຫາເງິນສົ່ງຕົວເອງຮຽນ ແລ້ວແບບຮູ້ສຶກວ່າບໍ່ໄດ້ ບໍ່ຈົບບໍ່ໄດ້ ຈົບມາບໍ່ໄດ້ຫຍັງບໍ່ໄດ້ຊີ້ນະ. ແບບມັນຕ້ອງແບບ ມັນຕ້ອງໃຫ້ໄດ້ ມັນຕ້ອງໃຫ້ເກັ່ງ ເພາະວ່າເຮົາຫາເງິນສົ່ງຕົວເອງຮຽນຊີ້ນະ ເພາະວ່າເຮົາຢາກມີອະນາຄົດທີ່ດີຊີ້ນະທຸກຄົນ. ມັນກໍເລີຍແບບຕ້ອງແບບຜັກດັນຕົວເອງຫຼາຍກວ່າຄົນອື່ນທີ່ເຂົາເຈົ້າມີຕົ້ນທຶນ. ເວົ້າງ່າຍໆ ເພາະວ່າຄົນທີ່ເຂົາເຈົ້າມີຕົ້ນທຶນນະ ຄືຢ່າງໜ້ອຍເຂົາກໍສະບາຍໄປແລ້ວອະ 80 ເປີເຊັນ. ອີກ 20 ເປີເຊັນ ຄືເຂົາແບບມີໜ້າທີ່ຮຽນ ແລ້ວແບບພໍ່ແມ່ຊັບພອດ ມີເງິນ ຮຽນຢ່າງດຽວ. ແຕ່ວ່າສຳລັບຕົວນ້ອງຕຸກຕານີ້ກໍແບບບໍ່ໄດ້ຄິດວ່າ ເອີຍ ພໍ່ແມ່ບໍ່ມີເງິນສົ່ງ ຈັ່ງຊີ້ໃດ ແຕ່ແຄ່ຄິດວ່າ ຢ່າງໜ້ອຍເຮົາກໍເກັ່ງທີ່ແບບເຮົາສາມາດສົ່ງຕົວເອງຮຽນໄດ້ຊີ້ນະ. ຢ່າງໜ້ອຍກໍແບບເຮົາເກັ່ງວ່າແບບມາຮອດຈຸດນີ້ໄດ້. ຫັ້ນແຫຼະ. ຄຳຖາມທີສອງ. ອາດຊິມີຄຳຖາມອີກ ສຳລັບຄົນທີ່ໄປຮຽນໄທນີ້ນະ ວ່າອາດຈະເຈີຫຼາຍຢູ່ເນາະ ວ່າມີຄົນບອກວ່າ ໂອ້ຍ ຮຽນບໍ່ຈົບດອກຕິ ແບບຢູ່ໄກບ້ານໄກເມືອງ ໄກພໍ່ໄກແມ່ຊີ້ນະ. ແລ້ວກໍອີກຢ່າງກໍແບບ ໄປໃຊ້ຊີວິດຢູ່ຄົນດຽວຊີ້ ບາງຄົນກໍຊິ ລົງແທັກຊີບໍ່? ແມ່ນ ເພາະວ່າ ລົງແທັກຊີ ຢູ່ລາວກັບຢູ່ໄທທຸກຄົນ ມັນຊິຕ່າງກັນຫຼາຍແມ່ນບໍ່? ແມ່ນ ແບບໄປໄທ ໂອ້ ໂລກແບບມັນເປັນແບບ ເອົາງ່າຍໆວ່າເປັນແບບເປັນໂລກກວ້າງໄປເລີຍຫັ້ນນະ ແບບບາງເທື່ອແບບເຮົາຢູ່ບ້ານ ເຮົາຊິອາດຊິເປັນແບບຢູ່ບ້ານນອກ ຢູ່ກັບພໍ່ກັບແມ່ຊີ້ເນາະ ໄປຫັ້ນໄປນີ້ ແຕ່ວ່ານີ້ແບບພໍເຮົາແບບເຮົາໄປເມືອງໃຫຍ່ຊີ້ນະ ແລ້ວມັນຊິແບບ ບາງຄົນກໍອາດຄວາມຄິດຈະປ່ຽນຊີ້ເນາະ ແມ່ນ ຢູ່ບ້ານເຄີຍຄິດແບບໜຶ່ງ ມັກແບບໜຶ່ງ ໄປແບບໄປຢູ່ບ່ອນອື່ນກະໄປເຮັດແນວໃໝ່ ໄປກະຈະແບບມັກແບບໃໝ່ໄປແມ່ນບໍ່? ແມ່ນ ແຕ່ວ່າເວົ້າຕົງໆ ຄືເລື່ອງແບບການ ຄືເຮົາໄປຮຽນຢູ່ໄທເນາະ ເຮົາກໍເຈີຄອມເມັນຫຼາຍຢ່າງ ສ່ວນຫຼາຍບາງຄົນກໍວ່າ ເອີຍ ແບບເຫັນຄົນລາວເຂົ້າມາຮຽນທີ່ໄທ ກໍແບບເຫັນຕິດຫຼົງລະເລີງ ຕິດໄຟແສງສີ ອະໄລຕ່າງໆ ແມ່ນບໍ່ທຸກຄົນເນາະ ນານາ ແລ້ວຄືນ້ອງຕຸກຕາຖາມວ່າແບບເຫັນບໍ່ ແບບເຫັນພາບ ເຫັນອັນໃດ ກໍເຫັນໄດ໋ທຸກຄົນ ແຕ່ວ່າດ້ວຍຄວາມທີ່ວ່າແບບເຮົາຮູ້ແບບຄຸນຄ່າຂອງເງິນ ແບບເຮົາກໍເລີຍແບບບໍ່ໄດ້ເປັນແນວນັ້ນຫັ້ນນະ. ນ້ອງຕຸກຕາບໍ່ຮູ້ວ່າຄົນອື່ນຊິເປັນແນວໃດ ແຕ່ວ່ານ້ອງຕຸກຕາບໍ່ຮູ້ວ່າຊັບຄົນອື່ນຊິເປັນແນວໃດ ແຕ່ວ່າເວລາທີ່ນ້ອງຕຸກຕາໄປຮຽນ ນ້ອງຕຸກຕາຄິດສະເໝີວ່າ ຄືເງິນນ້ອງຕຸກຕາຫາ ແບບນ້ອງຕຸກຕາຮູ້ວ່າ ຖ້າເຮົາຕິດຫຼິ້ນຈົນເກີນໄປແລ້ວ ຊີວິດເຮົາຊິເປັນແນວໃດຫັ້ນນະ. ເພາະວ່າຕົວຢ່າງແບບມັນມີໃຫ້ເຫັນຫຼາຍ ມັນມີຕົວຢ່າງໃຫ້ເຫັນຫຼາຍວ່າ ສຳລັບຄົນທີ່ຕັ້ງໃຈຮຽນ ຕັ້ງໃຈຫາເງິນເຮັດງານ ມີອະນາຄົດເປັນແນວໃດ. ແຕ່ເຮົາບໍ່ຮູ້ອະນາຄົດຢູ່ແລ້ວ ແຕ່ເຮົາແຄ່ແບບ ເຮົາມີຕົວຢ່າງໃຫ້ເຫັນແລ້ວນະ. ແລະຄົນທີ່ແບບມາເລເຄເມົາ ຊີວິດອະນາຄົດຊິເປັນແນວໃດ ເຮົາກໍເຫັນແລ້ວຊີ້ນະທຸກຄົນ. ນ້ອງຕຸກຕາກໍເລີຍແບບມີຕົວຢ່າງໃຫ້ເຫັນແລ້ວ ກໍເລີຍແບບຮູ້ວ່າອັນໃດແບບດີ ອັນໃດຖືກ ອັນໃດຄວນ ອັນໃດບໍ່ຄວນຊີ້ນະທຸກຄົນ. ແຕ່ແລ້ວແຕ່ຄົນ ແຕ່ວ່າບາງຄົນນີ້ກໍ ອູ້ ຢູ່ບ້ານເຮົານີ້ຕິດຫຼິ້ນ. ແມ່ນ ບາງຄົນກໍແບບຢູ່ບ້ານແບບຮຽນຊ່ຳໆທຸກຄົນ ແຕ່ວ່າໄປຮຽນ ເພາະວ່າເວລາແບບຊິໄປຮຽນຕໍ່ວິຊາຊີບ ຄືຕ້ອງເຂົ້າໄປນະຄອນຫຼວງ ມັນກໍອາດຈະເປັນເມືອງໃຫຍ່ຂຶ້ນຊີ້ນະ. ບາງຄົນກໍແບບຢູ່ບ້ານເປັນຄົນຕິດຫຼິ້ນ ພໍໄປຢູ່ແບບຕົວເມືອງໃຊ້ຊີວິດຄົນດຽວ ກໍອາດຈະແບບປ່ຽນເປັນຄົນດີກວ່າເກົ່າ ດີຂຶ້ນ. ຫຼືບາງຄົນແບບຢູ່ບ້ານເປັນຄົນທີ່ແບບວ່າຮຽບຮ້ອຍ ຮູ້ຄວາມ ພໍໄປເຈີໄຟແສງສີ ໄປເຈີແບບ ໄກພໍ່ໄກ ໄກພໍ່ໄກແມ່ລະ ບໍ່ມີໃຜຫ້າມ ຕົວະພໍ່ຕົວະແມ່ເນາະ ພໍ່ແມ່ກໍບໍ່ຮູ້ ຕົວະຈັ່ງໃດພໍ່ແມ່ກໍເຊື່ອແນວລູກເລີຍເນາະ. ບາງຄົນໄປກໍເສຍຜູ້ເສຍຄົນກໍມີ. ມັນມີຫຼາຍຢ່າງເດ້ທຸກຄົນ. ແມ່ນ ມັນມີຫຼາຍຢ່າງແຮງ ເສຍເງິນເສຍຄຳຫຼາຍອີກ. ແມ່ນ ມັນມີຫຼາຍຢ່າງ ນັ້ນແຫຼະ. ເບິ່ງກ່ອນ ເບິ່ງກ່ອນ ແທ້ໃດ໋. ຄືນ້ອງຕຸກຕາໄປແມ່ນບໍ່ ກໍມີບາງຄົນທີ່ແບບວ່າເຂົາເຈົ້າຕິດຫຼິ້ນນຳ ຄືມັນມີທຸກຄົນ ແມ່ນ ຕິດຫຼິ້ນຈົນແບບຮູ້ສຶກວ່າ ຮະ ແບບຕິດຫຼິ້ນຈົນແບບວ່າ ປ້າ ແບບຄືຫຼິ້ນທຸກມື້ ແບບເອົາເງິນມາແຕ່ໃສ ແບບຫຼິ້ນ ແບບຫຼິ້ນອີ່ຫຼີອະທຸກຄົນ. ນ້ອງຕຸກຕາເຫັນແລ້ວ ປ້າ ແບບຮຽນຈົນຊິບໍ່ຈົບຫັ້ນນະ ແບບນີ້ກໍມີຄືກັນ. ແມ່ນໆ ອັນນີ້ກໍເຫັນ ມີຫຼາຍ ຢູ່ລາວກໍມີຫຼາຍຄືກັນ. ແມ່ນ ມີຫຼາຍຢ່າງ. ພໍແບບໄປເຈີໂລກໃໝ່ແລ້ວກໍແບບປ່ຽນໄປແນວໃໝ່ເລີຍຈັ່ງຊີ້ນະ. ແມ່ນ ບາງຄົນແບບຄຸມຕົວເອງບໍ່ໄດ້ ເຂົາເຈົ້າເຖິງບອກວ່າຊິເຮັດຫຍັງກໍຢ່າ ໃຫ້ມີສະຕິຫຼາຍໆ ໃຫ້ມີສະຕິຫຼາຍໆ. ຄຳຖາມ ອັນນີ້ເປັນຄຳຖາມຍອດຮິດ ຍອດຮິດອີກແລ້ວມາ ຮິດຫຼາຍໆຄົນເລີຍ ທີ່ແບບບອກບາງຄົນສົມມຸດແບບວ່າ ແບບຄົນລາວອາດແບບໄປຮຽນໄທ ອາດແບບຈະບໍ່ມີຕົ້ນທຶນຈັ່ງຊີ້ເນາະ. ບໍ່ວ່າຈະເປັນຄົນລາວ ຫຼືວ່າຄົນໄທທີ່ຮຽນໄທກໍມີທຸກຄົນເນາະ ທີ່ແບບວ່າອາດຈະເປັນແບບໄວກຳລັງຫາເງິນ ກຳລັງແບບ 18 19 20 ຊີ້ ແຕ່ວ່າໄປຮຽນຫັ້ນແບບມີເສຍລ້ຽງບໍ່ ແບບມີຄົນລ້ຽງບໍ່ ຈັ່ງຊີ້ນະ. ມີເສຍລ້ຽງບໍ່ ມີຄົນລ້ຽງບໍ່ ຫຼືວ່າແບບ ອັນທີ່ແບບວ່າເຂົາເຈົ້າບໍ່ຄິດວ່າເຂົາຊິຫາເງິນເອງໄດ້ຈັ່ງຊີ້ນະ. ບາງຄົນກໍອາດວ່າ ມີຄົນລ້ຽງຕິບໍ່ ຄືວ່າດຽວກໍແບບຊື້ຫັ້ນຊື້ນີ້ ດຽວກໍ ແມ່ນ ເບິ່ງແບບໃຊ້ຫັ້ນໃຊ້ນີ້ ຄືແບບໄປທ່ຽວໄປກິນ ຫຼາຍໆຄົນ ຈັ່ງຊີ້ນະ. ແມ່ນໆ ບາງຄົນຄິດວ່າ ໂອ້ຍ ໄປຮຽນໄທໄດ້ນີ້ ສະແດງວ່າຕ້ອງມີຄົນລ້ຽງແຫຼະ. ແມ່ນ ບໍ່ວ່າແຕ່ຄົນໄທຄິດ ບາງຄົນຄິດໄດ້ ບໍ່ແມ່ນແຕ່ຊ່ຳວັນເທົ່ານັ້ນເດີ ປະເທດລາວຊ່ຳວັນກໍມີຄືກັນ. ແມ່ນໆ ບາງຄົນເຂົາເຈົ້າກໍຄິດຈັ່ງຊັ້ນວ່າ ປ້າດ ໄປຮຽນພຸ້ນນະ ໂອ້ຍ ມັນມີເສຍລ້ຽງ ຜູ້ບ່າວລ້ຽງ ໂອ້ຍ ຜູ້ບ່າວລ້ຽງ ຫຼິ້ນຜົວເຂົາເຈົ້າ ຈັ່ງຊີ້ໄດ໋. ລາວ ເປັນເມຍນ້ອຍເຂົາເຈົ້າ. ແມ່ນ ມັນມີຫຼາຍຢ່າງທຸກຄົນ. ອັນນີ້ຄືບໍ່ໄດ້ເວົ້າວ່າໃຫ້ເກີດດຣາມາ ຄືມັນຄືເລື່ອງຈິງຂອງຄົນທີ່ເຂົາເຈົ້າຄິດແລ້ວ ເຂົາບໍ່ໄດ້ເວົ້າຕໍ່ໜ້າເຮົາ ແຕ່ວ່າ ແມ່ນ ເຂົາເຈົ້າເວົ້າແບບໃຫ້ຜູ້ນີ້ຟັງ ແລ້ວແບບອີກຄົນມາເວົ້າໃຫ້ພໍ່ແມ່ເຮົາຟັງ. ແມ່ນ ບາງຄົນອາດຈະແບບຕໍ່ໜ້າກໍຊິເວົ້ານຳເຮົາດີໆ ແຕ່ວ່າ ຕໍ່ໜ້າເວົ້າດີ ລັບຫຼັງແລ້ວແບບ ເປັນຈັ່ງຊັ້ນຈັ່ງຊີ້ເນາະ. ແມ່ນທຸກຄົນ ອັນນີ້ຄືມີແທ້ ອັນນີ້ຄືເລື່ອງແທ້ໃດ໋. ແມ່ນ ບໍ່ວ່າທີ່ແບບ ບໍ່ວ່າແຕ່ປະເທດໃດເນາະ. ແລ້ວຄືເພິ່ນບໍ່ຄິດແນ່ວ່າ ອຸ້ຍ ກ່ອນເຮົາຊິໄດ້ເງິນແຕ່ລະກີບນີ້ ເຮົາກໍແບບຫາຈົນສຸດເຫື່ອສຸດແຮງເຮົາແລ້ວຊີ້ນະ. ກ່ອນຊິໄດ້ເງິນເຮົາກໍຫາແບບສູ້ເປັນສູ້ຕາຍແລ້ວ. ແຕ່ວ່າຄົນອື່ນເຂົາບໍ່ໄດ້ຄິດແນວນັ້ນເດ້. ຄືຄົນທີ່ອະຄະຕິກັບເຮົາ ຄົນທີ່ຄິດລົບກັບເຮົານີ້ ເຂົາຊິຄິດວ່າເຮົານີ້ແບບ ໂອ້ຍ ຜົວມີອັນຜູ້ບ່າວລ້ຽງ ໄປເປັນເດັກເສຍ ໄປເປັນເມຍນ້ອຍເຂົາ ໄປຂາຍໂຕ ນັ້ນນະ. ບາງຄົນທີ່ແບບອັນ ເຂົາເຈົ້າເຄີຍເຈີຄົນອື່ນມາ ແຕ່ແບບ ເຂົາຈະບໍ່ແຍກແຍະທຸກຄົນ ແລ້ວກໍແບບເຫັນເຮົາຊີ້ ກໍມາປຽບທຽບໃສ່ເຮົາຈັ່ງຊີ້ນະ. ແມ່ນໆ ບາງຄົນນະອາດຊິໄປເປັນອັນນັ້ນກະແທ້ ແມ່ນ ແລະແບບພໍເຫັນວ່າເຮົາ ຊີວິດເຮົາແບບໄປຢູ່ພຸ້ນ ແລ້ວແບບຄິດວ່າເຮົາຊິເປັນຄືເຂົາ ຈັ່ງຊີ້ນະ ແມ່ນ ແບບເຂົາເຈົ້າບໍ່ແຍກແຍະຫັ້ນນະທຸກຄົນ. ບໍ່ ບາງຄົນກໍແບບເຫັນອີກຄົນ ແບບເຫັນອີກຄົນໄດ້ດີ ແລ້ວກໍແບບເນາະ ແມ່ນ ເວົ້າຮ້າຍ ແຕ່ອິດສາຫັ້ນນະ ແມ່ນ ອິດສາ ແຕ່ວ່າຄວາມເປັນຈິງກໍບໍ່ມີໃຜຮູ້ນອກຈາກຄົນພາຍໃນຄອບຄົວ. ແມ່ນ ນັ້ນແຫຼະ. ບາງຄົນກໍອາດຈະເປັນແທ້ ແຕ່ວ່າບາງຄົນເຂົາເຈົ້າກໍແບບຫາເງິນຮຽນເອງນະທຸກຄົນ. ຄືເຮົາບໍ່ໄດ້ວ່າຢ່າງໃດວ່າ ແບບວ່າແບບຜູ້ຍິງທີ່ແບບໄປເປັນແບບ ເຂົາເອີ້ນວ່າຫຍັງເກາະ ເຊ ເປັນຫຍັງນະ? ໃຫ້ເຂົາຊິມອດ ຜູ້ຍິງເຂົາເອີ້ນ ຜູ້ຍິງແບບໄປເປັນສາວຮ້ານ ເຂົາເອີ້ນຜູ້ຍິງຫຍັງວະ? ເປັນຫຍັງນະ? PR. ເອີ ບໍ່ ຄືເວົ້າງ່າຍໆ ຄືບໍ່ວ່າໃຜຊິເຮັດອາຊີບຫຍັງກໍຢ່ານະ ຄືມັນຄືການຫາເງິນຂອງເຂົາ ແມ່ນ ຖືວ່າດີແລ້ວທີ່ເຂົາລ້ຽງຕົວເອງໄດ້. ແມ່ນໆ. ບໍ່ໄດ້ ຖ້າແມ່ນບ້ານເຮົານີ້ ແມ່ໄດ້ເຂົ້າ ແມ່ນ ນັ່ງລົມກັນຊິທຸກຄົນເອີຍ ຜູ້ເຖົ້າຜູ້ແກ່ຊີ້ນະ. ບາງຄົນແບບ ໂອ້ ເວົ້າຫາລູກຜູ້ນັ້ນຜູ້ນີ້ ແຕ່ວ່າບໍ່ເບິ່ງລູກເຈົ້າຂອງເດ້. ເອີ ມີຫຼາຍ ມີຫຼາຍທຸກຄົນ. ມີນາໄປຮຽນຢູ່ໃນເມືອງ ມີນາກໍເຈີຄືກັນວ່າ ເອີ ແບບ ເພາະວ່າເຮົາແບບວ່າບາງເທື່ອທຸກຄົນເນາະ ແບບວ່າເຮົາຮຽນໜັກຫັ້ນ ແລ້ວກໍແບບດົນໆເຮົາຊິໄດ້ກັບບ້ານຊີ້ນະ. ເທື່ອກໍຮຽນໜັກ ບາງເທື່ອເປັນເດືອນ ມີນາກໍໄດ້ກັບດ້າມເທື່ອ ດ້າມສອງເທື່ອຊີ້ນະ. ຄັນວ່າສົມມຸດວ່າ ຄັນເຫັນເຮົາມາບ້ານ ເຮົາມີເງິນໜ້ອຍໜຶ່ງຊີ້ ແບບຊື້ນັ້ນຊື້ນີ້ໃຫ້ພໍ່ໃຫ້ແມ່ກິນ ໂອ້ ມັນໄປຮຽນ ຫຼືວ່າມັນໄປຫາເງິນ ໄປເຮັດຫຍັງ ຄືວ່າມີເງິນມາຊີ້ນະ. ມັນໄປຫາເງິນໄປອັນບໍ່ ເອີ ມັນໄປຮຽນ ຫຼືມັນໄປຫາເງິນ ຄືວ່າແບບມີເງິນມາບ້ານ ມີເງິນໃຫ້ພໍ່ໃຫ້ແມ່ຊີ້ນະ. ແຕ່ເຂົາເຈົ້າບໍ່ໄດ້ຮູ້ເບື້ອງຫຼັງເຮົາວ່າ ໂອ້ ເຮົາໄປຮຽນ ເຮົາກໍບໍ່ ບາງຄົນເນາະ ຕົ້ນທຶນມັນບໍ່ເທົ່າກັນ. ບາງຄົນເຂົາເຈົ້າໄປກໍ ໂອ້ ເຮົາຮູ້ສຶກວ່າແບບພໍ່ແມ່ເຮົາກໍແບບບໍ່ໄດ້ມີເຮັງຫັ້ນນະ ເຮົາກໍຕ້ອງແບບຫາວຽກອື່ນເຮັດຊີ້ນະ. ເພາະວ່າເອົາງ່າຍໆເດ້ ວຽກຫັ້ນມັນບໍ່ໄດ້ຫາຍາກເລີຍທຸກຄົນ ຢູ່ທີ່ວ່າເຮົາຊິເຮັດຫຼືບໍ່ເຮັດຫັ້ນນະ. ເພາະວ່າວຽກຫັ້ນນະ ຢູ່ໄທກໍມີຫຼາຍ ມີຫຼາຍຄົນເນາະ ວຽກເນາະ ຢູ່ໄທແຮງຫຼາຍ ເນາະ. ເຮົາເຮັດແບບເປັນພາດທາມ ແບບເປັນພວກພາດທາມ ເຮັດຢູ່ຮ້ານອາຫອງອາຫານຈັ່ງຊີ້ນະ ເຊເວ່ນ ອີເລເວ່ນ ເນາະ ເລີກຮຽນແລ້ວໄປເຮັດກໍມີຈັ່ງຊີ້ນະ. ຮ້ານອາຫອງອາຫານ ວຽກພາດທາມມັນກໍມີຫຼາຍ ແຕ່ວ່າຕ່າງທີ່ວ່າບາງຄົນເຂົາເຈົ້າກໍແບບຕົ້ນທຶນຊີວິດເຂົາເຈົ້າດີ ພໍ່ແມ່ເຂົາເຈົ້າສົ່ງຮຽນຊີ້ນະ. ແຕ່ວ່າຄືພວກເຮົາທີ່ບາງເທື່ອກໍໄປເຮັດວຽກມາເດິກມາຄ່ຳຈັ່ງຊີ້ນະ ໂອ້ ບາງເທື່ອແບບດົນໆເຫັນເຮົາເທື່ອໜຶ່ງຊີ້ເນາະ ເຫັນເຮົາແບບຕອນເດິກຕອນຄ່ຳໄປ ໂອ້ຍ ມັນໄປເຮັດວຽກກາງຄືນເດ້ ຊີ້ເດ້ ໂອ້ ຂາຍໂຕ ເອີ ຂາຍໂຕແລ້ວວ່າຊັ້ນນະ. ແຕ່ວ່າຄວາມຈິງກໍຄືເຮົາກໍໄປຫາເງິນພວກເຮົາທຸກຄົນເນາະ ມັນບໍ່ມີຜູ້ໃດຮູ້ດີເທົ່າຕົວເຮົາຈັກຄົນເລີຍ. ບາງຄົນແບບເວົ້າໃຫ້ຄົນອື່ນເກັ່ງໆ ແຕ່ວ່າແບບຊີວິດຕົວເອງກໍບໍ່ໄດ້ດີເລີຍຫັ້ນນະ. ເຈີມາຫຼາຍທຸກຄົນເອີຍ ມີນາໄປຮຽນກໍຍັງເຈີນະ ຂະໜາດວ່າແບບບ້ານມີນາກໍແບບ ຄືວ່າໄກກັນ ມັນກໍບໍ່ໄດ້ ມັນກໍໄກເຕີບທຸກຄົນ ແບບວ່າຂີ່ລົດຈາກຕົວເມືອງ ຈາກບ້ານມາຫາຕົວເມືອງ ທີ່ວ່າມີນາຮຽນກໍແບບເປັນຊົ່ວໂມງເນາະ. ຂະໜາດວ່າເຮົາຊິທ່ຽວເອົາກໍຈະແບບຄ່ານ້ຳມູກນ້ຳມັນ ກໍລົດຂີ່ລົດຈັກຄົນເນາະ ຢ້ານແບບອຸບັດຕິເຫດຊີ້ນະ. ບາງເທື່ອກໍມີນາກໍຝຶກງານຮຽນໜັກຊີ້ເນາະ 3-4 ເດືອນມີນາຈະໄດ້ກັບບ້ານເທື່ອໜຶ່ງສອງເທື່ອຊີ້ນະ. ຊິມີຄົນໄປເວົ້າແລ້ວ ໂອ້ ຄືບໍ່ເຫັນກັບບ້ານໄປຢູ່ນຳຈັ່ງຊັ້ນຈັ່ງຊີ້ຊີ້ນະ. ມີຫຼາຍ ເຈີຫຼາຍຂະໜາດເລີຍ ຄຳດູຖູກນີ້. ຮຽນບໍ່ຈົບດອກ ເອີ ຊິທຸກຊິລວຍກໍເຈີເບິດ. ແມ່ນ ໄປຮຽນກໍ ໂອ້ຍ ຮຽນບໍ່ຈົບດອກຕິ ຊິແມ່ນມັກລ້ອງມັກຫຼິ້ນເນາະຊີ້ນະ. ທັງທີ່ແບບຢູ່ບ້ານຫັ້ນນະ ເປັນຄົນທີ່ແບບ ມີນາເປັນຄົນທີ່ແບບບໍ່ຄ່ອຍກິນເຫຼົ້າກິນເບຍເລີຍເດ້. ຢູ່ບ້ານຫັ້ນນະ ນອກຈາກມີບຸນມີງານຫຍັງຊີ້ລະ ຈັ່ງກິນຊີ້ນະ. ກັບບ້ານກໍດົນໆກັບຜູ້ໜຶ່ງ ຕອນໄປຮຽນເນາະ ຊິໄດ້ຍິນຄຳນີ້ຕະຫຼອດ. ພໍດີແບບນັ່ງຢູ່ໜ້າບ້ານ ເອົາກະຕິກນ້ຳມາຕັ້ງໜ້າບ້ານຫັ້ນແຫຼະ ຖ້າວ່າຂ້ອນກໍໄດ້. ແຕ່ວ່າດຽວນີ້ບໍ່ຮູ້ເປັນແນວໃດທຸກຄົນເນາະ ເພາະວ່າມີນາບໍ່ໄດ້ຢູ່ບ້ານຫຼາຍປີລະ. ດຽວຖ້ານ້ອງຕຸກມາກ່ອນເດີ. ພໍດີຄຽງມີທ່າຄົນເນາະ ຖ້າມີຄູນມາແລ້ວກໍຊິ ຖ້າມີເຂົ້າຕົ້ມ ນ້ຳເຂົ້າປຽກທອດນະ. ຄຳຖາມເບິດລະ. ຍັງອີກຄຳຖາມໜຶ່ງ ຄຳຖາມສຸດທ້າຍລະ. ຍອດຮິດອີກແລ້ວບໍ່? ຮະ? ຍອດຮິດລະ ຍອດຮິດອີກລະ. ຢ່າວ່າລືມລະ ຄິດກ່ອນ. ກີ້ຄິດອອກແລ້ວລືມ. ຮຽນແບບຮຽນມາຮອດປີທີ 3 ເນາະ ປີສຸດທ້າຍເນາະ. ບໍ່ແມ່ນປີສຸດທ້າຍ ຮຽນປີທີ 3 ທີ່ແບບວ່າໃກ້ຈົບລະ. ແບບວ່າມີຄົນທີ່ແບບດູຖູກເຮົາເນາະ ຢາກບອກຫຍັງກັບເຂົາເຈົ້າເລີຍ ສຳລັບທີ່ວ່າເຮົາໄປຮຽນວ່າ ເຮົາໄປຮຽນຕັ້ງແຕ່ປີ 1 ຈົນຮອດປີ 3 ຢາກບອກໄດ້ວ່າຄົນທີ່ວ່າເຮົາຊິຮຽນບໍ່ຈົບຈັ່ງຊັ້ນຈັ່ງຊີ້ນະ. ອໍ ແບບສຳລັບຄົນທີ່ເວົ້າໃຫ້ເຮົາ. ອໍ ສຳລັບຄົນທີ່ແບບຄິດໃນດ້ານລົບກັບເຮົາຊີ້ຫວາ. ກະດ້ວຍຄວາມທີ່ວ່າເຮົາຮຽນແມ່ນບໍ່ທຸກຄົນ ແລ້ວເຮົາເປັນຄົນຂອງສາທາລະນະທີ່ແບບວ່າເຮັດໃນຊ່ອງທາງຫຼາຍໆຢ່າງ ບໍ່ວ່າຊິເປັນທາງແອບຟ້າ ແອບດຳ ແອບແດງຊີ້ນະທຸກຄົນ. ແລ້ວແບບກະເຈີຄຳທີ່ແບບວ່າ ຄົນທີ່ຄິດບວກນຳແດ່ ຄິດລົບນຳແດ່. ບວກໃນທີ່ນີ້ບໍ່ແມ່ນໄປຕີເຂົາໃດ໋ ບວກແບບວ່າແບບຄົນຄິດດີ ແບບໃຫ້ກຳລັງໃຈ ຊັບພອດເຮົາຫັ້ນນະ. ແລ້ວກະຄົນທີ່ຄິດລົບກໍຄືຄົນທີ່ແບບອະຄະຕິ ແບບຄິດບໍ່ດີກັບເຮົາ ເວົ້າໃຫ້ເຮົາໃນດ້ານເສຍລົບໆຕະຫຼອດຫັ້ນນະທຸກຄົນ. ກະຢາກຊິບອກວ່າ ກະບໍ່ຮູ້ວ່າຊິບອກເພິ່ນແນວໃດວ່າ ຄືຢາກຊິບອກເຈົ້າວ່າ ຄືທຸກສິ່ງທຸກຢ່າງມັນກະແບບບໍ່ມີໃຜແບບຖືກໃຈໃຜເບິດທຸກຢ່າງ. ບາງຄົນອາດຊິບໍ່ມັກເຮົາແບບ ທັງໆທີ່ເຮົາບໍ່ໄດ້ເຮັດຫຍັງໃຫ້ກໍໄດ້. ມັນມີເດ້ທຸກຄົນແບບນີ້ນະ ເພາະວ່າບາງທີນ້ອງຕຸກຕາຍັງຊັງຄົນຜູ້ໜຶ່ງທີ່ແບບວ່າ ໂດຍທີ່ເຮົາບໍ່ຮູ້ເຫດບໍ່ຮູ້ຜົນ. ມັນມີ ບາງເທື່ອກໍແບບຄົນບໍ່ຮູ້ຈັກກັນຊັງກັນ ບໍ່ຮູ້ຈັກກັນ ບໍ່ເຄີຍລົມ ບໍ່ເຄີຍເວົ້າ ແຄ່ເຫັນໜ້າກັນແລ້ວເຮົາຊັງເຂົາອະ ແບບນີ້ກໍມີ. ແຕ່ນ້ອງຕຸກຕາກໍບໍ່ໄດ້ຊີຣຽສຫຍັງ ເພາະວ່າສຸດທ້າຍແລ້ວນ້ອງຕຸກຕາແຄ່ຄິດວ່າ ບໍ່ມີໃຜຊິມາເວົ້າໃຫ້ເຮົາໄດ້ຕະຫຼອດດອກ. ແມ່ນ ນັ້ນແຫຼະ ແຄ່ຄິດວ່າບໍ່ມີໃຜຊິເວົ້າໃຫ້ເຮົາໄດ້ຕະຫຼອດດອກ ເພາະວ່າເຂົາກໍຕ້ອງໂຟກັສເລື່ອງຂອງເຂົາ. ແຕ່ເຖິງແມ້ວ່າເຂົາຊິໂຟກັສເລື່ອງຂອງເຮົາຫຼາຍກວ່າເລື່ອງຂອງເຂົາເອງ ເລື່ອງຂອງໂຕເຂົາເຈົ້າເອງ ແຕ່ກະເຮັດໃຫ້ຮູ້ສຶກວ່າ ເອີຍ ເຮົາແບບ ຄິດວ່າເຮົາເປັນຄົນສຳຄັນ ເຮົາຄິດບວກໄວ້ວ່າ ເອີ ເຮົາເປັນຄົນສຳຄັນ ຄືແບບບໍ່ໄດ້ຄິດວ່າອະຄະຕິຕ້ອງໄປດ່າເຂົາເຈົ້າກັບ ຈັ່ງຊັ້ນຈັ່ງຊີ້ນະ. ໃຜຊິຄິດຈັ່ງໃດນ້ອງຕຸກຕາບໍ່ສົນ ເພາະວ່າສຸດທ້າຍແລ້ວ ເຮົາກໍບໍ່ໄດ້ຢູ່ນຳເຂົາເຈົ້າ ແລ້ວສຸດທ້າຍແລ້ວ ເຮົາແຄ່ຢູ່ກັບຄົນທີ່ເຮົາຮັກ ຢູ່ກັບຄອບຄົວເຮົາ. ຂໍແຄ່ຄົນໃນຄອບຄົວເຂົ້າໃຈ ຊັບພອດ ໃຫ້ກຳລັງໃຈ. ການຊັບພອດບໍ່ໄດ້ແປວ່າຕ້ອງແບບ ອຸ້ຍ ເງິນເທົ່ານັ້ນ ແມ່ນ ບໍ່. ການຊັບພອດຄືການໃຫ້ກຳລັງໃຈ ຫຼືວ່າການຫຍັງຕ່າງໆ ໂດຍທີ່ເຮັດໃຫ້ອີກຄົນນະມີກຳລັງໃຈ ມີຊີວິດທີ່ດີຂຶ້ນ. ອັນນີ້ເຂົາເອີ້ນການຊັບພອດ. ແຕ່ຖ້າໃຜທີ່ວ່າ ຄິດລົບກັບເຮົາ ເປັນດ້ານລົບໃຫ້ເຮົາ ເຮົາກໍແຄ່ປ່ອຍວາງ ແລ້ວກໍແບບຖິ້ມມັນ. ເຖິງແມ້ວ່າບາງເລື່ອງເຮົາອາດຈະແບບເກັບເອົາມາຄິດ ແຕ່ສຸດທ້າຍກະຢ່າງໜ້ອຍເຮົາກໍມີຄົນທີ່ຊັບພອດໃຫ້ກຳລັງໃຈເຮົາຫຼາຍກວ່າທີ່ແບບເຂົາເຈົ້າຄິດລົບກັບເຮົາແຫຼະ. ແລ້ວກໍສຸດທ້າຍນ້ອງຕຸກຕາກໍຫ້າມຄວາມຄິດຂອງໃຜບໍ່ໄດ້ວ່າ ເຈົ້າຕ້ອງຮັກຂ້ອຍເທົ່ານັ້ນ ນັ້ນແຫຼະ. ແມ່ນ ຫ້າມບໍ່ໄດ້ເລີຍ. ມີຄົນຮັກກໍຕ້ອງມີຄົນຊັງ ມີຄົນຮັກກໍຕ້ອງມີຄົນຊັງ. ແມ້ແຕ່ພະພຸດທະເຈົ້າທີ່ວ່າດີສ່ຳໃດກໍຍັງມີຄົນກຽດຄົນຊັງ. ແມ່ນ ນັ້ນແຫຼະ ນັບພາສາເຮົາຄົນທຳມະດາ ແມ່ນ ນັບພາສາຄົນທຳມະດາ ເຮົາກິເລດແຮງຫຼາຍ ເຮົາ ແມ່ນ ມັນກໍຕ້ອງແບບມີຄົນຊັງ. ອັນນີ້ເປັນເລື່ອງປົກກະຕິ ບໍ່ວ່າແຕ່ໃຈ ເວົ້າງ່າຍໆຄື ຖືກໃຜຜິດໃຜນະ ຄົນເຮົາບໍ່ຄືກັນ. ບາງສິ່ງນ້ອງຕຸກຕາວ່າຖືກ ແຕ່ບາງຄົນວ່າມັນຜິດ ນັ້ນແຫຼະ. ແມ່ນ ຖືກໃຈໃຜ ຫຼືວ່າຖືກໃຈເຮົາ ມັນບໍ່ຄືກັນ. ຖືກຜິດໃຜ ບໍ່ເຂົ້າອອກໃຜຄືກັນຫັ້ນນະທຸກຄົນ. ນັ້ນແຫຼະ ນ້ອງຕຸກຕາກໍແຄ່ສ່ຳນີ້ແຫຼະ. ບາງຄົນບໍ່ມັກກັນ ແມ່ນ ນັ້ນແຫຼະ. ຄຳວ່າຖືກ ຄຳວ່າຜິດ ບໍ່ໄດ້ມີຖືກ ບໍ່ໄດ້ມີຜິດ ເພາະວ່າຄົນເຮົາຄິດ ມັນຄິດບໍ່ຄືກັນຢູ່ແລ້ວ. ແມ່ນ ນັ້ນແຫຼະ ແມ່ນ ນັ້ນແຫຼະ ບໍ່ມີຫຍັງຫຼາຍເລີຍທຸກຄົນ. ໃຜຊິເວົ້າກໍບໍ່ເປັນຫຍັງ ເພາະວ່າຄົນໃນຄອບຄົວນ້ອງຕຸກຕາເຂົ້າໃຈນ້ອງຕຸກຕາກໍດີທີ່ສຸດແລ້ວ. ເພາະວ່າເຖິງແມ້ວ່າທຸກຄົນບາງຄົນບໍ່ເຂົ້າໃຈນ້ອງຕຸກຕາ ມາລຸມມາວ່າມາດ່າໃຫ້ ນ້ອງຕຸກຕາກໍບໍ່ໄດ້ຊີຣຽສຫຍັງ ເພາະວ່າບໍ່ແມ່ນຄົນທີ່ນ້ອງຕຸກຕາຮັກ ແລະ ບໍ່ແມ່ນຄົນທີ່ນ້ອງຕຸກຕາຮູ້ຈັກ ແລະ ມັນກໍອາດຈະມີຄິດວ່າໄດ້ໜ້ອຍໜຶ່ງ ແຕ່ວ່າຕົກມື້ໜ້າມາເຮົາກໍຕ້ອງຄື ເຮົາກໍລືມແລ້ວ ເຮົາຕ້ອງລືມ ແຕ່ມັນຕ່າງຈາກຄົນທີ່ເຮົາຮັກ. ສົມມຸດວ່າພໍ່ກັບແມ່ ແມ່ບໍ່ເຂົ້າໃຈນ້ອງຕຸກຕາ ອັນນີ້ເຮົາຍັງວ່າ ອູ້ ແບບແມ່ເຮົາຄິດຫຼາຍ ຄິດຫຼາຍ. ແຕ່ອັນນີ້ຄັນເປັນຄົນອື່ນນີ້ບໍ່ມີບັນຫາເລີຍ. ແມ່ນ ຄົນອື່ນກໍຄືຄົນອື່ນ ບໍ່ໄດ້ໃຊ້ຊີວິດນຳກັນ. ແມ່ນ ເຮົາຈົ່ງເຫັນຄ່າຄົນທີ່ຄອຍໃຫ້ກຳລັງໃຈ ແລະ ຊັບພອດດີກ່ອນ. ແມ່ນ ຫັ້ນແຫຼະ ສ່ຳນີ້ເລີຍທຸກຄົນ ບໍ່ມີຫຍັງຫຼາຍ. ໃຜຊິເວົ້າ ຊິດ່າ ຊິຮ້າຍ ຊິຕ່ອຍ ຊິຕີ ເລື່ອງຂອງເຂົາເຈົ້າ ເລື່ອງຂອງເຂົາເຈົ້າ. ສຸດທ້າຍແລ້ວເຮົາກໍແບບ ເຮົາກິນເຂົ້າແຊບນອນຫຼັບແລ້ວພໍທຸກຄົນ ກິນເຂົ້າແຊບນອນຫຼັບກໍພໍແລ້ວເນາະ. ເຮົາມີຄວາມສຸກ. ເອົາໄປມາແບບໄປຄິດເລື່ອງເຂົາເຈົ້າ ຊິວ່າ ອູ້ ເພິ່ນມາເວົ້າຂອງເຮົາ ເພິ່ນເວົ້າໃຫ້ເຮົາເກັບມາໃສ່ໃຈ ແລ້ວມັນແຮງຄິດຫຼາຍ. ແມ່ມາຈາກຕະຫຼາດແລ້ວ ພໍ່ສົມສັກນະສັ່ງເຄື່ອງຂອງຕະຫຼອດທຸກຄົນເລີຍ. ໄດ້ແລ້ວບໍ່ແມ່? ແລ້ວແມ່ນອີ່ຫຍັງລະ? ນີ້ 170 ປາຍນະ. ແລ້ວແມ່ນອີ່ຫຍັງລະແມ່ ອີ່ພໍ່ສັ່ງມາ? ປັບອາກາດລົດ ປັບອາກາດລົດ. ແມ່ນ. ພໍດີແມ່ຄູມາແລ້ວ ດຽວເຮົາຊິດັງສອງເຕົາແລ້ວເນາະ. ແມ່ນ ດັງສອງເຕົາ. ແຕ່ວ່າເຂົ້າກໍຊິສຸກແລ້ວກ່ອນລະ. ທອດແດ່ ແລ້ວກໍຕົ້ມອັນນັ້ນແດ່. ເອີ ຕົ້ມເຂົ້າ ແລ້ວເຮົາຈັ່ງເຮັດນ້ຳມັນ ເຂົ້າປຽກ. ໂອເຄ ໄດ້ ດຽວກຽມກັນທຸກຄົນ ມາທຳກິນໝົດລະ. ເອົາເກັບໄວ້ເຮັດຟັກຢູ່. ມາຈ້າທຸກຄົນ ຍາປຸງໄດ້ລະ ດຽວຊິລອງມາທອດເບິ່ງ. ຮູ້ສຶກວ່ານ້ອງຈະຢາກແລ້ວເກີນໄປ ລອງມາກ່ອນ. ນີ້ ອຸ້ຍ ອັນນີ້ເປັນຟັກທອງ ໝາກອຶ. ທອດຈັກໜ້ອຍທຸກຄົນເນາະ ພໍແບບພໍຢູ່ພໍກິນຫັ້ນນະ. ປານິດໜຶ່ງກ່ອນ. ທຳໄມນ້ອງໄມ່ຟູອະ? ໜູວ່າໜູກໍໃສ່ໄຟຮ້ອນຢູ່ນະ. ຕົ້ມນ້ຳຄາວນ້ຳເຂົ້າປຽກໄວ້ທຸກຄົນເນາະ. ບໍ່ຕິດເຢ. ແຖ ທນແທນ ນີ້ ອຸ້ຍ ຕາແຊບແທ້ ກໍເປັນຕາແຊບຢູ່ເນາະ. ດຽວໃສ່ເລີຍ. ມື້ຊ່ວຍນີ້ເສຍດາຍທຸກຄົນ ບໍ່ໄດ້ໄປກິນແກງໜໍ່ໄມ້ ບໍ່ໄດ້ໄປກິນແກງໜໍ່ໄມ້ກັບເອື້ອຍອູ້ ກັບນ້ອງຕຸກຕາ ແມ່ຄູ ແມ່ຈັນ ບໍ່ໄດ້ໄປຫາອໍໂຕ້ຊ້ຳ. ເພາະມື້ນີ້ມີໜ້າງ່ວງນອນ. ນີ້ ຟັກທອງ ນ້ອງຕູ້ວ່າມັກກິນແຮງ ວ່າຊັ້ນ ມີໜ້າສວຍຫຼາຍເລີຍ. ອຶບ ບໍ່ເຮັດໄຟແຮງຫຼາຍທຸກຄົນ ເພາະວ່າດຽວຊິໄໝ້. ຍາຍຄ່ອນຂ້າງເຮັດຫວານໜ້ອຍໜຶ່ງ ເພາະວ່າບໍ່ຫວານແລ້ວມັນບໍ່ຄ່ອຍແຊບປານໃດ. ແລ້ວເຮັດຢູ່ເຕົານີ້ທຸກຄົນ ເນື່ອງຈາກວ່າເຕົານັ້ນຄ້າງໝໍ້ອັນນັ້ນເນາະ ເຕົານັ້ນຄ້າງໝໍ້ເຂົ້າປຽກ. ເຈົ້າໄປຢູ່ໃສ ເປັນຄູ່ດວງໃຈ ເປັນຈັ່ງໃດ? ຕັ້ງແຕ່ອາມາ ມີນາບໍ່ເຄີຍໄດ້ທອດອັນນີ້ໃດ ມີນາບໍ່ເຄີຍໄດ້ທອດອັນໝາກອຶ ໝາກຟັກເລີຍທຸກຄົນ. ຫາກໍໄດ້ມາທອດນີ້ລະ. ໂອ້ ໄຟບໍ່ຢາກແຮງເລີຍ ຢາກຕິດໝໍ້ລະ. ເອົາຖ່ານໃສ່ໜ້ອຍໜຶ່ງ. ໃຫ້ໄຟເອົາຮ້ອນ ມັນຈັ່ງຟູດີ. ນີ້ ດຽວມີນາທອດກ່ອນທຸກຄົນເອີຍ ທອດແລ້ວກໍຊິກຽມເຂົ້າປອກເຂົ້າປຽກໄປເນາະ. ທອດປຶບຊິກຽມເຂົ້າປອກເຂົ້າປຽກມາ. ດຽວສຳລັບຄລິບນີ້ມີນາຊິຂໍຕົວລາໄປກ່ອນເດີ. ຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມທຸກຄົນເນາະ. ຄລິບນີ້ຂໍຢ່າມີດຣາມາເດີ ເພາະວ່າມີນາຖາມແບບເປັນຄຳຖາມທີ່ແບບຫຼາຍໆຄົນກໍອາດຈະເຄີຍເຈີແບບຄົນເນາະ ສຳລັບໄປຮຽນໄທ. ອັນນີ້ເຮົາຕອບຕາມທີ່ແບບເຮົາເຄີຍເຈີ ທີ່ນ້ອງຕູ້ເຄີຍເຈີມາທຸກຄົນເນາະ ແລ້ວກໍທີ່ເຮົາເຄີຍຮູ້ເຄີຍໄດ້ຍິນມາເນາະ. ບໍ່ໄດ້ແບບຍຸຍົງໃສ່ໃຜເດີ ໂຕນີ້ເດີ ບໍ່ດຣາມາກັນທຸກຄົນ. ດຽວຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າ. ຝາກກົດຕິດຕາມເດີ. ສະບາຍດີ ບາຍບາຍ.